ເຈົ້າ ສະບາຍດີ. ສືບຕໍ່ຈາກຄລິບວິດີໂອກ່ອນທີ່ໄດ້ແນະນຳກ່ຽວກັບການສ້າງບັນຊີຜູ້ໃຊ້ Workdo. ສຳລັບຄລິບວິດີໂອນີ້ເປັນຄຳແນະນຳກ່ຽວກັບການຈັດກຸ່ມເພື່ອກຽມສອບເສັງ. ການຈັດກຸ່ມໃນທີ່ນີ້ໝາຍເຖິງການຈັດກຸ່ມຫ້ອງສອບເສັງຂອງນັກສຶກສາ ເພື່ອເປັນບ່ອນຮວບຮວມບົດສອບເສັງຂອງນັກສຶກສາທີ່ຈະສົ່ງມາທີ່ Workdo. ການຈັດກຸ່ມຂອງນັກສຶກສາແມ່ນເຮົາຈະອີງຕາມຕາຕະລາງການສອບເສັງ, ເຊັ່ນຕົວຢ່າງໃນນີ້ ຂ້າພະເຈົ້າຮັບຜິດຊອບກຸ່ມສອບເສັງຂອງນັກສຶກສາຫຼັກສູດການທ່ອງທ່ຽວ ແລະ ການໂຮງແຮມ. ເຊິ່ງໃນນີ້ເຮົາຈະເຫັນວ່າຫຼັກສູດການທ່ອງທ່ຽວ ແລະ ຫຼັກສູດການໂຮງແຮມ ທັງສອງຫຼັກສູດນີ້ແມ່ນໄດ້ແບ່ງຫ້ອງສອບເສັງອອກເປັນສອງຫ້ອງ. ເພາະສະນັ້ນມາເບິ່ງນຳກັນວ່າໃນກໍລະນີນີ້ເຮົາຈະຈັດກຸ່ມຄືແນວໃດ. ກ່ອນອື່ນແມ່ນໃຫ້ເປີດ Workdo ຂຶ້ນມາເຮັດວຽກ. ເຊິ່ງໃນຄລິບວິດີໂອກ່ອນທີ່ເຮົາໄດ້ແນະນຳການດາວໂຫຼດ Workdo ເພື່ອມາຕິດຕັ້ງລົງໃນລະບົບຄອມພິວເຕີຂອງເຮົາ ແລະ ໃນຄລິບວິດີໂອນີ້ເຮົາຈະເຫັນແອັບພລິເຄຊັນ Workdo ທີ່ເຮົາໄດ້ຕິດຕັ້ງໄວ້ຢູ່ໃນລະບົບຄອມພິວເຕີ ກໍຈະປາກົດຢູ່ທີ່ໜ້າເດັສທັອບ ຄືແນວນີ້. ໃນກໍລະນີທີ່ເຮົາບໍ່ໄດ້ຕັ້ງ Workdo ເຮົາສາມາດໃຊ້ Workdo ຜ່ານລະບົບເວັບໄຊໄດ້ເລີຍ. ການດັບເບິນຄລິກໃສ່ Workdo ຈາກນັ້ນ Workdo ຈະເປີດຂຶ້ນ. ຂັ້ນຕອນຕໍ່ໄປແມ່ນລັອກອິນເຂົ້າໃຊ້ Workdo. ຫຼັງຈາກປ້ອນອີເມວ, ປ້ອນພາສເວີດ, ຈາກນັ້ນຄລິກທີ່ລັອກອິນ. ໂອເຄ, ໃນປັດຈຸບັນເຮົາໄດ້ລັອກອິນເຂົ້າມາທີ່ພື້ນທີ່ເຮັດວຽກຂອງເຮົາໃນ Workdo ແລ້ວ. ຂັ້ນຕອນຕໍ່ໄປແມ່ນໃຫ້ຕັ້ງກຸ່ມ, ຕັ້ງກຸ່ມນັກສຶກສາສອບເສັງທີ່ Create Group. ຫຼັງຈາກນັ້ນຕັ້ງຊື່ກຸ່ມ, ສາມາດກັອບປີ້ຈາກຕາຕະລາງການສອບເສັງທີ່ເຮົາມີຢູ່, ຕົວຢ່າງຫຼັກສູດການທ່ອງທ່ຽວ, ການທ່ອງທ່ຽວ ແລະ ກຸ່ມນີ້ຈະຕັ້ງເປັນກຸ່ມຂອງຫ້ອງ 304 ການທ່ອງທ່ຽວ. ອາດຈະຂຽນຕື່ມວ່າກຸ່ມ 304. ໃນສ່ວນຂອງຄຳອະທິບາຍ ກໍສາມາດຂຽນຄຳອະທິບາຍໃສ່ໄດ້. ໃນກໍລະນີນີ້ແມ່ນ ຖ້າຫາກວ່າເຮົາຕ້ອງການຈະໃຫ້ສະມາຊິກທຸກຄົນທີ່ຢູ່ພາຍໃນກຸ່ມນີ້ສາມາດເຊີນບຸກຄົນອື່ນເຂົ້າຢູ່ໃນກຸ່ມໄດ້ ແມ່ນເລືອກລາຍການທີສອງ, ແຕ່ວິທີນີ້ບໍ່ແນະນຳ ເພາະວ່າເຮົາອາດຈະບໍ່ຮູ້ວ່ານັກສຶກສາຈະເຊີນໃຜແດ່ເຂົ້າຮ່ວມກຸ່ມ, ເພາະສະນັ້ນໃຫ້ເລືອກໃນກໍລະນີທີໜຶ່ງ ກໍຄືເຮົາເປັນຜູ້ຈັດການເອງ. ຈາກນັ້ນຄລິກ Done. ອັນນີ້ເປັນກຸ່ມການສອບເສັງກຸ່ມທີໜຶ່ງ, ກຸ່ມສອບເສັງຫ້ອງ 304. ຖືວ່າເຮົາສຳເລັດການສ້າງກຸ່ມສຳລັບການສອບເສັງ. ຕໍ່ໄປເຮົາຈະສ້າງກຸ່ມທີສອງ. ກຸ່ມທີສອງແມ່ນກຸ່ມທີ່ເສັງຢູ່ຫ້ອງ 305. ວິທີການສ້າງກຸ່ມທີສອງແມ່ນຄລິກທີ່ Create Group ຄືກັນ. ຫຼັງຈາກນັ້ນພິມຄ້າຍຄືກັບແບບເມື່ອກີ້. ການທ່ອງທ່ຽວ. ກຸ່ມເສັງ 305. ຂຽນຄຳອະທິບາຍ. ຈາກນັ້ນເລືອກໃຫ້ແອດມິນເປັນຜູ້ທີ່ເຊີນສະມາຊິກເຂົ້າຮ່ວມກຸ່ມ, ຈາກນັ້ນຄລິກ Done. ຖືວ່າເຮົາສຳເລັດໃນກຸ່ມທີສອງ. ໃນກໍລະນີທີ່ເຮົາຕ້ອງການຈະສະຫຼັບກຸ່ມໃນການເຮັດວຽກ ແມ່ນຄລິກທີ່ Workplace ຈາກນັ້ນຈະເຫັນລາຍການກຸ່ມໃນທີ່ນີ້. ຕົວຢ່າງປັດຈຸບັນນີ້ເຮົາເຮັດວຽກຢູ່ໃນກຸ່ມສອບເສັງຫ້ອງ 305. ໃນກໍລະນີທີ່ເຮົາຕ້ອງການຈະເບິ່ງກຸ່ມ 304 ແມ່ນຄລິກທີ່ລາຍການກຸ່ມທີ່ນີ້. ອັນນີ້ເປັນຕົວຢ່າງໃນການສ້າງກຸ່ມສອບເສັງສຳລັບນັກສຶກສາ. ໃນຄລິບຕໍ່ໄປຈະແນະນຳວິທີການເອົານັກສຶກສາເຂົ້າໃນກຸ່ມ.